ສະບາຍດີຄະນະກຳມະການ ແລະ ພວກຄູອາຈານທຸກໆທ່ານ. ພວກນ້ອງນັກສຶກສາຫ້ອງປີ 2 ຂະແໜງອາຍາ ຈະຂຶ້ນສະແດງລະຄອນສັ້ນ ເຊິ່ງມີຊື່ເລື່ອງວ່າ ຜົນກຳຂອງການຄ້າຂາຍຢາເສບຕິດ. ຕົວລະຄອນທັງໝົດມີຢູ່ 10 ຕົວລະຄອນ. ເນື້ອເລື່ອງຈະເປັນແນວໃດນັ້ນ ເຊີນບັນດາທ່ານຄູອາຈານ ໝູ່ເພື່ອນນັກສຶກສາ ຮັບຊົມ ແລະ ຮັບຟັງໄປພ້ອມໆກັນເລີຍ. ໃນໝູ່ບ້ານແຫ່ງໜຶ່ງ ຍັງມີຄອບຄົວທ້າວບຸດສະດີ ແລະ ນາງປັດທຸມມາ ເຊິ່ງເຂົາເຈົ້າມີລູກນຳກັນສອງຄົນ ຄືທ້າວສີຍາພອນ ແລະ ທ້າວເບົາພອນ. ເຊິ່ງທ້າວສີຍາພອນເປັນລູກຊາຍກົກ ເຊິ່ງລາວໄດ້ອອກໂຮງຮຽນແລ້ວມາເປັນກຳມະກອນຮັບຈ້າງຫາລ້ຽງຄອບຄົວ. ສ່ວນທ້າວວອນຜູ້ເປັນນ້ອງ ໄດ້ຮຽນຢູ່ມະຫາວິທະຍາໄລແຫ່ງຊາດປີທີ 2 ຢູ່ທີ່ນະຄອນຫຼວງວຽງຈັນ. ໃນມື້ໜຶ່ງ ນາງປັດທຸມມາຜູ້ເປັນແມ່ໄດ້ແຕ່ງກັບເຂົ້າເຂົ້າມາແລ້ວ ຮ້ອງລູກຄອບຄົວອອກມາກິນເຂົ້າ. ໄອ້ບຸດ ໄອ້ບຸດ ກິນເຂົ້າເດີ ລູກນາ ກິນເຂົ້າເດີ. ມີຫຍັງເນາະກິນນີ້ເນາະ? ໂອ້ຍ ກໍມີແກງໜໍ່ໄມ້ ສູບຜັກນີ້ແຫຼະ. ໂອ້ ມີແຕ່ອາຫານແຊບ ໆ. ແຊບຢູ່. ເອົາ ລູກຍ່າ ມື້ນີ້ບໍ່ໄປເຮັດວຽກ? ໄປເດີພໍ່ ພໍ່ມື້ນີ້ຊິໄປສ້ຳວຽກໃຫ້ມັນແລ້ວ ເພາະຫົວໜ້າຊິເອົາເງິນໃຫ້ມື້ນີ້. ເອີ ລູກ ຄັນໄດ້ເງິນແລ້ວເອົາເງິນໃຫ້ນ້ອງເຈົ້າແດ່ເດີ. ໂດຍແມ່. ເວົ້າສຸດຄວາມແລ້ວ ທ້າວລາວອນ ຜູ້ເປັນນ້ອງຊາຍທ້າວສີຍາພອນ ກໍໄດ້ໂທມາຫາແມ່. ຖື ຖື ຮັລໂຫຼ. ໂອ້ ແມ່. ເອີ ນະລູກ ມີຫຍັງບໍ່? ແມ່ ຝາກເງິນໃຫ້ລູກແດ່ ເງິນລູກໃກ້ຊິໝົດແລ້ວນີ້. ເອີ ມື້ອື່ນໄດ້ບໍ່ລູກ? ແມ່ໄດ້ຍິນອ້າຍເຈົ້າວ່າ ມື້ອື່ນຫົວໜ້າອ້າຍເຈົ້າຊິຝາກເງິນໃຫ້ ແລະ ແມ່ຊິໄປໂອນໃຫ້ເດີ. ໂດຍໆ ແມ່. ເອີ ໃຊ້ປະຢັດແດ່ເດີລູກ. ອັນວອນໂທມາ ເພິ່ນໂທມາຂໍເງິນ ເພິ່ນວ່າເງິນເພິ່ນໝົດແລ້ວ ແລະ ເພິ່ນບອກວ່າຊິຕັ້ງໃຈຮຽນໃຫ້ມັນຈົບ ໃຫ້ໄດ້ເຮັດວຽກຄືຄົນອື່ນເຂົາ. ເອີ ພໍ່ແມ່ ລູກໄປເຮັດວຽກກ່ອນເດີ. ຄ່ອຍໄປຄ່ອຍມາເດີລູກ. ໂຊກດີ ໂຊກດີ. ແມ່ມຶງ. ຫຍັງເຮີ້ຍ? ຖ້າລູກນ້ອງບັກວອນໂທມາ ຂ້ອຍຊິໄປຝາກເຮັດວຽກສ່ຽວຂ້ອຍບັກຈ່ອຍ. ເອີ ໄອ້ບຸດ ໄອ້ຈ່ອຍໝູ່ເຈົ້າລາວເຮັດວຽກຢູ່ໃສ? ອໍ ມັນເຮັດວຽກຢູ່ກອງບັນຊາການ ປກສ ແຂວງສະຫວັນນະເຂດເຮົານີ້. ນ້ອງຢາກເຫັນບັກວອນລູກເຮົາໃສ່ຊຸດເຄື່ອງແບບຕຳຫຼວດ ມັນຄືຈັກຊິເປັນຈັ່ງໃດນໍ? ບໍ່ຖ້າເບິ່ງກໍໄດ້ ບໍ່ຂໍກໍໄດ້ ມັນເປັນໄດ້ກໍຂໍມັນເປັນແນວນັ້ນ ຫຼໍ່ຄືພໍ່ມັນນີ້ແຫຼະ. ຂໍໃຫ້ມັນແມ່ນເດີອ້າຍ. ອ້າຍ ມື້ນີ້ອ້າຍຊິໄປໃສ? ມື້ນີ້ອ້າຍກໍຊິຕົກຈັບແຫລົງຕຶກປາແຖວບ້ານເຮົານີ້ແຫຼະ. ນ້ອງເດລະ ນ້ອງຊິໄປໃສ? ນ້ອງຊິລົງສວນໄປຫາເກັບຜັກເກັບໝີ່ນີ້ແຫຼະ. ເອີ ກໍຊັ້ນກໍໄປ ໄປນຳກັນເລີຍ. ຈາກນັ້ນສອງຜົວເມຍກໍພາກັນໄປອອກຫາຢູ່ແນວກິນ. ຕົກຍາມແລງມາ ທ້າວຍາກໍກັບມາແຕ່ເຮັດວຽກ. ລາວກໍບໍ່ເຫັນໃຜ ລາວໄດ້ນັ່ງເຊົາເມື່ອຍ. ໂອ້ ມື້ນີ້ພໍ່ແມ່ໄປໃສນໍ ຄືບໍ່ເຫັນ? ບຶດໜຶ່ງລາວກໍໄດ້ຍິນສຽງພໍ່ກັບແມ່ຍ່າງລົມກັນມາ. ລາວເຫັນພໍ່ຖືປາ ແລະ ສ່ວນແມ່ຖືໜໍ່ໄມ້ມາ. ໂອ້ ເອົາ ລູກຍາມບໍ່? ກໍບໍ່ດົນປານໃດພໍ່ ຫາກໍຮອດທີ່ນີ້. ຮັລໂຫຼ ເປັນໄດ້ ໄດ້ຢູ່? ໂດຍ ໄດ້ຢູ່ເດ້ພໍ່ 2 ລ້ານ. ເອົາໄວ້ໃຫ້ພໍ່ກັບແມ່ເດີ 500,000 ເພາະວ່າຊ່ວງນີ້ກໍລົງໄຮ່ລົງນາ. ໂດຍ. 500,000 ໃຫ້ນ້ອງເຈົ້າ. ເດີພໍ່ 1 ລ້ານ. ເອົາໄປໃຫ້ແມ່ເດີ ເພາະວ່າເພິ່ນຊິຝາກໃຫ້ນ້ອງເຈົ້າ. ໂດຍ. ເດີແມ່ ເງິນ 1 ລ້ານ ຢ່າລືມຝາກໃຫ້ວອນເດີ 500,000. ຮັລໂຫຼ ຮັລໂຫຼ ລູກເອົາໄວ້ໃຊ້ຈ່າຍແດ່ແລ້ວບໍ່ຊັ້ນ? ໂດຍ ເອົາໄວ້ແລ້ວ. ຄັນຊັ້ນແມ່ຊິໄປຝາກໃຫ້ນ້ອງເດີ. ໂດຍ. ລູກໄປອາບນ້ຳກ່ອນເດີ. ໂດຍ ໂດຍ. ມື້ຕໍ່ມາແມ່ກໍໄປໂອນເງິນໃຫ້ທ້າວວອນ. ແລ້ວໂທຫາທ້າວວອນ. ຕື ຕື. ຮັລໂຫຼ ໂດຍ ແມ່ນແລ້ວແມ່. ລູກມີຫຍັງບໍ່? ແມ່ ແມ່ຝາກເງິນໃຫ້ລູກແດ່. ມື້ອື່ນໄດ້ບໍ່? ໂດຍ ໂດຍ. ໂດຍ ໂດຍ ແມ່. ແມ່ຝາກໃຫ້ລູກແລ້ວເດີ. ໂດຍ ແມ່ຝາກໃຫ້ລູກເທົ່າໃດ? ແມ່ຝາກໃຫ້ລູກ 500,000. ຫູ ຄືໜ້ອຍແທ້. ໂອ້ຍ ລູກກໍຕັ້ງໃຈຮ່ຳໃຈຮຽນແດ່ເດີ ອີດູອີອາຍເຈົ້າແດ່. ໂດຍ ໂດຍ ແມ່ ລູກກໍຄິດຮອດແມ່ຄືກັນ. ສ່ຳນີ້ແຫຼະ ມີຫຍັງກໍໂທຫາແມ່ເດີລູກ. ໂດຍ ໂດຍ ແມ່. ມື້ຕໍ່ມາ ທ້າວວອນກໍໄປກົດເງິນທີ່ຕູ້ ATM. ຕູດ ຕູດ ຕູດ. ແລ້ວໂທຊວນໝູ່ມາກິນເບຍຢູ່ຮ້ານຕົ້ນມ່ວງ. ຕູດ ຕູດ. ຮັລໂຫຼ ຮັລໂຫຼ ນີ້ແມ່ນໂກ້ບໍ່? ໄດ້ສ່ຽວ. ມາກິນເບຍກັບກູແມ່ ຢູ່ຮ້ານຕົ້ນມ່ວງນີ້. ໂອ້ ໄປ ໄປສ່ຽວ. ມາຄົນດຽວແຫຼະເດີສ່ຽວ. ໂອ້ ໂອເຄ ໂອເຄ ສ່ຽວ ໄປສ່ຽວ. ມາໄວໆເດີສ່ຽວ ກູນັ່ງຖ້າຢູ່ນີ້. ໂອເຄ ໂອເຄ ໂອເຄ. ໂອເຄ ໂອເຄ. ຈາກນັ້ນທ້າວໂກ້ກໍໄປຫາທ້າວວອນ. ສະບາຍດີສ່ຽວ. ສະບາຍດີສ່ຽວ. ນັ່ງໆ ສາວໆ ເອົາເບຍສອງແກ້ວ. ໂອ້ ສາວເສີບນີ້ງາມເນາະ. ໂດຍ ຂອບໃຈ. ໂອ້ ໜ້າຈະໄປນຳຢູ່ແລງນີ້. ທັງສອງສ່ຽວກໍພາກັນກິນເບຍຈົນເມົາ. ມາເດີ ມາເດີ. ເວີຍ. ແລ້ວທ້າວໂກ້ກໍໂທຫາທ້າວຕາຍ ເອົາຢາມາສົ່ງຢູ່ຮ້ານຕົ້ນມ່ວງ. ໂທຫາຕາຍເວີຍ ມານີ້ນະ. ໂອເຄ ດຽວ. ຮັລໂຫຼ. ຮັລໂຫຼ ຕາຍບໍ່? ແມ່ນແລ້ວສ່ຽວ. ມຶງຢູ່ໃສແດ່? ຢູ່ເຮືອນນອນເບິ່ງໜັງ. ຢູ່ ມຶງຄາວຽກບໍ່? ບໍ່ ບໍ່. ມຶງຫາບໍ່ໄດ້ບໍ່ ຢູ່ຮ້ານຕົ້ນມ່ວງນີ້ນະ? ມຶງໄປກັບໃຜ? ມາກັບວອນສອງຄົນນີ້. ຈັກໜ່ອຍກູໄປຫາ. ໂອເຄ ໂອເຄ ມຶງເອົາອັນນັ້ນພ້ອມເດີສ່ຽວ ເອົາຢາພ້ອມແດ່ສອງມັດ. ໄປເດີ ໄປເດີ. ຈາກນັ້ນ ເຂົ້າກັບແລ້ວຫວາ? ເທ່ໆ ສ່ຽວ ມື້ໜ້າກັບໄປ ສາວໆ ເກັບເງິນນະ. ໃຈສ່ຽວ. ເອີຍ ທັງເບິດແມ່ນ 150,000. ເຜັດຫຼາຍແທ້ ເບຍສອງແກ້ວ ແກ້ວລະແສນບໍ? ໂອ້. ເອົາ ຂ້ອຍໃຫ້ຕິບເຈົ້າເລີຍ. ໂດຍ ເບິ່ງເຈົ້າຄືງາມ ແລກໄປນຳເດ້. ຂອບໃຈເດີ ມື້ໜ້າອຸດໜູນໃໝ່. ເຈົ້າ ເຈົ້າ. ຈາກນັ້ນທັງສອງສ່ຽວກໍພາກັນກັບຫໍພັກໃຜລາວ. ກັບໄດ້ ກັບໄດ້. ເອົາ ກັບ ກັບ ສ່ຽວ. ມື້ຕໍ່ມາ ທ້າວໂກ້ກໍໄດ້ໂທຫາທ້າວວອນໄປສົ່ງຢາເສບຕິດຢູ່ບ້ານຊ້າງອູ່ ເມືອງໄຊທານີ ນະຄອນຫຼວງວຽງຈັນ. ຕູ ຕູ ອາໂຫຼ ອາໂຫຼ ວອນບໍ? ເອີ ຮູ້ແລ້ວສ່ຽວ. ຢູ່ໃສສ່ຽວ? ຢູ່ຫໍພັກນີ້ນະ. ໂອ້ ຄາວຽວບໍ່ນີ້? ບໍ່ຄາແລ້ວສ່ຽວ ມຶງມີຫຍັງ? ອັນ ກູຢາກໃຫ້ມຶງໄປນຳກູນີ້ນະ ໄປສົ່ງຢານີ້ນະ. ເອີ ໄປກໍໄປ ໄປຈັກໂມງນະ? ໄປຕອນນີ້ແຫຼະ ຢູ່ບ້ານຊ້າງຄູນີ້ນະ. ເຄ ເຄ ສ່ຽວ ກູນັ່ງຖ້າຢູ່ນີ້. ເອີ ດຽວກູຫາໄປສ່ຽວເດີ. ເຄ ເຄ ສ່ຽວ. ໂອເຄ ໂອເຄ. ຈາກນັ້ນທ້າວໂກ້ກໍຂີ່ລົດໄປຮັບທ້າວວອນ. ພໍ່ເມົາແລ້ວບໍ່ຈັກໄປ. ແລ້ວທັງສອງສ່ຽວກໍພາກັນຂີ່ລົດໄປໄດ້. ຈັ່ງໃດສ່ຽວ ຄືມາຊ້າແທ້? ເຈົ້າໜ້າທີ່ຕຳຫຼວດຈະລາຈອນກໍໄດ້ລັດນຳລົດ. ລົດຫຼາຍ ລົດຫຼາຍ ໄປຕິດໄຟແດງເລີຍ ໃສ່ໝວກກັນນັອກເລີຍ. ໄປ ໄປ ສ່ຽວ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ຂໍກວດເອກະສານລົດແດ່ ມີບໍ່? ໂອ້ ເອກະສານລົດບໍ່ມີໃດ໋. ຄັນຊັ້ນຂໍກວດໃບຂັບຂີ່ແດ່. ໂອ້ ໃບຂັບຂີ່ເຮົາບໍ່ໄດ້ເຮັດ ບໍ່ມີນະ. ຄັນຊັ້ນຂໍກວດລົດເບິ່ງດູ. ໂອ້ ອ້າຍ ປ່ອຍເຮົາໄປສາ. ຂໍ ອ້າຍ ຂໍ ນ້ອງຂໍບໍ່ໄດ້ບໍ່? ຊິໃຫ້ເງິນກິນນ້ຳກິນໃນນີ້. ບໍ່ໄດ້ແຫຼະ ອ້າຍເຮັດຕາມກົດໝາຍແຫຼະ. ລົດ ນະ ນະ ອ້າຍຄົນຫຼໍ່ ຂໍບໍ່ໄດ້ບໍ່? ບໍ່ໄດ້ ບໍ່ໄດ້. ຈັກລົດເບິ່ງດູ ກວດເບິ່ງລົດນີ້ ມີຫຍັງແດ່. ນີ້ກໍລົດ ໄດ້ໝົດ ໃຊ້ລົດ ເພື່ອທີ່ຈະຫາເມຍ. ເອົ້າ ຢ່າວ່ານີ້ນີ້. ຈາກນັ້ນເຈົ້າໜ້າທີ່ຕຳຫຼວດກໍສົ່ງທ້າວວອນ ແລະ ທ້າວໂກ້ ໄປຫ້ອງການຕຳຫຼວດພະແນກຢາເສບຕິດເມືອງໄຊທານີ ນະຄອນຫຼວງວຽງຈັນ. ພໍໄປຮອດ ເຈົ້າໜ້າທີ່ສືບສວນສອບສວນກໍໄດ້ສືບສວນທ້າວວອນ ແລະ ທ້າວໂກ້ ທັງສອງສ່ຽວກໍຮັບສາລະພາບທີ່ຕົນໄດ້ກະທຳຜິດຕໍ່ກົດໝາຍ. ຫຼັງຈາກນັ້ນເຈົ້າໜ້າທີ່ຕຳຫຼວດກໍໄດ້ໂທຫາຜູ້ປົກຄອງຂອງທ້າວວອນ. ຕູ ຕູ ຮັລໂຫຼ ສະບາຍດີ. ເຈົ້າ ສະບາຍດີ. ໂດຍ ແມ່ນຫຍັງນໍ? ນີ້ແມ່ນພໍ່ຂອງທ້າວຖາວອນບໍ່ນໍ? ແມ່ນແລ້ວ. ເຈົ້າ ຂ້າພະເຈົ້າໂທມາແຕ່ຫ້ອງການຕຳຫຼວດ ພະແນກຢາເສບຕິດ ເມືອງໄຊທານີ ແຂວງນະຄອນຫຼວງວຽງຈັນ. ທ້າວຖາວອນ ລູກຊາຍເຈົ້າ ໄດ້ຖືກເຈົ້າໜ້າທີ່ກັກຂັງໄວ້ ເຊິ່ງຜູ້ກ່ຽວໄດ້ຄ້າຢາເສບຕິດ. ດັ່ງນັ້ນ ພວກເຮົາຈຶ່ງແຈ້ງມາໃຫ້ຜູ້ປົກຄອງຮັບຮູ້ວ່າ ຢາກໃຫ້ຜູ້ປົກຄອງເຂົ້າມາພົວພັນນຳຫ້ອງການຕຳຫຼວດເມືອງໄຊທານີ ແຂວງນະຄອນຫຼວງວຽງຈັນ. ໂດຍ ຂອບໃຈເດີທີ່ບອກເດີ. ເຈົ້າ ເຈົ້າ. ມີຫຍັງບໍ່ອ້າຍ? ອໍ ດຽວນີ້ນະ ທາງເຈົ້າໜ້າທີ່ຕຳຫຼວດນະ ຈັບລູກເຮົາໄວ້ແລ້ວ ເພາະວ່າເຫັນວ່າລາວນະໄປຄ້າຂາຍຢາເສບຕິດ. ໂອ້ຍ ລູກເອີຍ ລູກອິດລູກຫິວມາແຕ່ທີ່ໃດ ຄືວ່າພໍ່ແມ່ກໍຝາກເງິນໃຫ້ລູກທຸກເດືອນບໍ່ລູກ? ພໍ່ກັບແມ່ກໍພາກັນນັ່ງໂສກເສົ້າເສຍໃຈ. ຈາກນັ້ນແລ້ວ ທ້າວຍາກໍໄດ້ກັບມາແຕ່ວຽກ. ລາວໄດ້ເຫັນພໍ່ກັບແມ່ກຳລັງນັ່ງຮ້ອງໄຫ້ໂສກເສົ້າເສຍໃຈ. ພໍ່ ແມ່ ເປັນຫຍັງຄືພາກັນໂສກເສົ້າແທ້? ໂອ້ ໄດ້ຍິນຂ່າວວ່າເຈົ້າໜ້າທີ່ຈັບນ້ອງຊາຍເຈົ້າໄວ້ແລ້ວ ຖືກຄ້າຂາຍຢາເສບຕິດ. ໂອ້ ບັກວອນຄືມາຊົ່ວແທ້ພໍ່ ມັນບໍ່ຮູ້ບໍວ່າຄອບຄົວເຮົານີ້ສົ່ງເສຍມັນສ່ຳໃດ? ມັນບໍ່ຮູ້ບໍວ່າອ້າຍມັນຫາເງິນສົ່ງມັນຮຽນຍາກສ່ຳໃດ? ແລ້ວບັດນີ້ຄອບຄົວເຮົາຊິເອົາໜ້າເອົາຕາໄປໄວ້ໃສ? ສຸດທ້າຍແລ້ວ ທ້າວລະວອນກໍໄດ້ເສຍອະນາຄົດ, ຍັງເຮັດໃຫ້ຄອບຄົວໂສກເສົ້າເສຍໃຈທີ່ເພິ່ນສົ່ງເສີມໃຫ້ລູກຮຽນ ແລະ ຍັງອັບອາຍຂາຍໜ້າຕໍ່ສັງຄົມ ບ້ານເມືອງ ຍາດພີ່ນ້ອງ. ເລື່ອງນີ້ກໍສອນໃຫ້ຮູ້ວ່າ ການຄ້າຂາຍຢາເສບຕິດເປັນອັນຕະລາຍຕໍ່ສັງຄົມ, ເປັນສາເຫດທີ່ເຮັດໃຫ້ຄອບຄົວແຕກແຍກ, ເຮັດໃຫ້ບ້ານເມືອງສັບສົນວຸ່ນວາຍ. ຖ້າບຸກຄົນໃດຄ້າຂາຍຢາເສບຕິດ, ບຸກຄົນນັ້ນເປັນຜູ້ກະທຳຜິດຕໍ່ລະບຽບກົດໝາຍໃນ ສປປ ລາວ ໃນມາດຕາ 146 ຂອງກົດໝາຍອາຍາ ສະບັບປັບປຸງປີ 2005. ສາມຄົນກໍກະນຳຈັບ ຕຳຫຼວດບອກ. ມາຮອດນີ້ບົດລະຄອນສັ້ນຂອງພວກເຮົາກໍໄດ້ສິ້ນຈົບລົງເນາະ. ຂໍຂອບໃຈ.